Good evening everybody. ສະບາຍດີຕອນແລງທຸກຄົນ. ມື້ນີ້ເຮົາມາຮຽນຖາມຄຳຖາມ ແລະ ຄຳຕອບ. ຕົວຢ່າງເຮົາຈະຖາມວ່າ What day is today? What day is today? ມື້ນີ້ແມ່ນວັນຫຍັງ? ເວລາເຮົາຈະຕອບ ເຮົາກໍຈະຕອບວ່າ Today is Sunday. Today is Sunday. ມື້ນີ້ແມ່ນວັນອາທິດ. ແລ້ວເຮົາກໍຈະໃຊ້ຄຳຖາມເດີມ ທີ່ເຮົາຈະສາມາດປ່ຽນໄປຕອບເປັນຕົວຢ່າງວັນຈັນ ເຮົາກໍຈະຕອບວ່າ Today is Monday. ແມ່ນແຖວສີຂາວເນາະ. Today is Tuesday. ມື້ນີ້ແມ່ນວັນອັງຄານ ແມ່ນແຖວສີບົວ. Today is Wednesday. ມື້ນີ້ແມ່ນວັນພຸດ. ເຮົາມາອ່ານພ້ອມກັນເລີຍ. Question and answer. ຄຳຖາມ ແລະ ຄຳຕອບ. What day is today? ມື້ນີ້ແມ່ນວັນຫຍັງ? Today is Sunday. ມື້ນີ້ແມ່ນວັນອາທິດ. Monday ວັນຈັນ. Tuesday ວັນອັງຄານ. Wednesday ວັນພຸດ. ຕົວຢ່າງເຂົາເຈົ້າຖາມເຮົາເນາະ What day is today? ມື້ນີ້ແມ່ນວັນຫຍັງ? Today is Sunday. ມື້ນີ້ແມ່ນວັນອາທິດ. ຖ້າເຮົາຢາກຕອບວ່າມື້ນີ້ແມ່ນວັນຈັນ ເຮົາກໍຈະເອົາ Monday ມາແທນໃສ່ເລີຍ. Today is Monday. Today is Tuesday. Today is Wednesday ຄືວັນພຸດ. ເຮົາມາລຶ້ມຄືນຕື່ມເທື່ອໜຶ່ງເນາະ. What day is today? ມື້ນີ້ແມ່ນວັນຫຍັງ? Today is Sunday. ມື້ນີ້ແມ່ນວັນອາທິດ. Today is Monday. ມື້ນີ້ແມ່ນວັນຈັນ. Today is Tuesday. ມື້ນີ້ແມ່ນວັນອັງຄານ. Today is Wednesday. ມື້ນີ້ແມ່ນວັນພຸດ. ຊົ່ວໂມງຖັດໄປເຮົາຈະຮຽນອີກ 3 ວັນທ້າຍອາທິດກໍຄື Thursday, Friday and Saturday. ເຮົາຈະຮຽນຊົ່ວໂມງຖັດໄປ. ໂອເຄ ນັ້ນເຮົາມາອ່ານລຶ້ມຄືນຕື່ມບາດໜຶ່ງ. What day is today? Today is Sunday. Monday, Tuesday, Wednesday. Today is Sunday. Monday, Tuesday, Wednesday. See you again for next lesson. Thank you.